ກັບລູກເພິ່ນສອງຄົນເດ້ ເຮືອນເພິ່ນກາງໃນພີ່ນ້ອງ ຄືຈັ່ງຊີ້ແຫຼະ ເອົາເຊືອກມັດໄວ້ເລີຍພີ່ນ້ອງເອີຍ ມັນແຍງແບບນີ້ນະ. ອັນນີ້ຄືໃບຕອງຄໍນະ ອັນນີ້ຈະເປັນໃບຕອງຄໍທີ່ວ່າ ມາເບິ່ງເຮືອນຫຼັງນີ້ພີ່ນ້ອງເອີຍເນາະ ອັນນີ້ຂຶ້ນກັບບ້ານສົບຣູນະພີ່ນ້ອງເນາະ ຂຶ້ນກັບບ້ານສົບຣູ ແຕ່ວ່າຊາວບ້ານເຂົາເຈົ້າມັກພາກັນຢູ່ຕາມແຄມແມ່ນ້ຳແບບຊີ້ພີ່ນ້ອງ ຄືແມ່ນ້ຳເຊບັ້ງຫຽງນັ້ນເອງ. ຊ່ວງນີ້ກໍຄືຊ່ວງລະດູການຫຼາຍ ຫຼາຍອັນທີ່ວ່າຊາວບ້ານເຂົາຂາຍ ອັນນີ້ຄືຢາງບົງເລີຍພີ່ນ້ອງເນາະ ຢາງບົງແບບຊີ້ຄືຢາງບົງຕາກແຫ້ງ ປູກປະມານ 7-8 ປີຈຶ່ງໄດ້ຂາຍເທື່ອໜຶ່ງເດ້ພີ່ນ້ອງເອີຍເນາະ. ຊ່ຳນີ້ກໍຖືວ່າເປັນລາຄາຢູ່ ໄດ້ໂລໜຶ່ງ 5,000 ກີບ 5,000 ດົງພີ່ນ້ອງເນາະ ບໍ່ຮອດ 10 ບາດເດ້ ໂຕນີ້ບໍ່ຮອດ 10 ບາດພີ່ນ້ອງ ບໍ່ຮອດ 10 ບາດນະ. ໄດ້ເຫັນແລ້ວເຮືອນຊານເພິ່ນ ມຸງໄປຕາມນີ້ກໍຢູ່ໄປກ່ອນພີ່ນ້ອງເອີຍເນາະ ບາງຄົນກໍມີເງິນມີຄຳກໍເຮັດເຮືອນຫຼັງໃຫຍ່ ບາງຄົນບໍ່ມີກໍເຮັດເຮືອນຊ່ຳນີ້ໄປກ່ອນພີ່ນ້ອງເນາະ ຄືເຫັນຫຼັງນ້ອຍໆ. ອັນນີ້ຈະເປັນເຮືອນຫຼັງໃຫຍ່ ອັນນີ້ຈະເປັນເຮືອນຄົວເນາະ ແຕ່ວ່າມັນເປ້ມັນເພແຫຼະພີ່ນ້ອງ ເພິ່ນບໍ່ມີເງິນສ້ອມແປງກໍເລີຍປະໄວ້ກ່ອນເນາະ ກໍຢູ່ແຕ່ເຮືອນຫຼັງໃຫຍ່ຫັ້ນແຫຼະ ຊື້ສັງກະສີມາມຸງເນາະ ຊ່ຳຊາວ່າມີເງິນແລ້ວເຮັດຫຼັງໃໝ່ນະ. ເຮືອນເພິ່ນຄືເຫັນພີ່ນ້ອງ ລຸບໆລົງໄປເນາະ ທາງຫຼັງລົງໄປນັ້ນກໍເປັນແມ່ນ້ຳເຊບັ້ງຫຽງນະ ລຸບໆລົງໄປນະເປັນແມ່ນ້ຳເຊບັ້ງຫຽງ. ຢູ່ຫວ່າງນີ້ຈະເປັນຫວ່າງທີ່ວ່າເຂົາເຈົ້າລ້ຽງງົວ ພີ່ນ້ອງ ຜູກງົວໃສ່ນີ້ເນາະ ປີໜຶ່ງລ້ຽງງົວເອົາໄວ້ຂາຍ ເອົາລູກໄວ້ພີ່ນ້ອງ ເອົາລູກມັນໄວ້ເນາະ ລັກຕໍ່ໄປຊີ້ ລັກຕໍ່ທີ່ວ່າເຂົາເຈົ້າຜູກງົວໃສ່. ເທດສະການແຂມ ອັນນີ້ຄືແຂມ ແຂມຂອງຊາວບ້ານເຂົາເຈົ້າ. ແຂມແບບນີ້ເອົາໄວ້ໄປຂາຍແລ້ວ ຕາກແຫ້ງແລ້ວພີ່ນ້ອງ ໃຜກະດຸກະໝັ່ນແຫຼະ ໄປຫາເງິນຫາຄຳໃນຊ່ວງນີ້. ເຂດຊາຍແດນເຮົາກໍຊິເປັນປະມານນີ້ພີ່ນ້ອງ ໃນການຄ້າຂາຍເນາະ. ອັນນີ້ເຮືອນອີກຫຼັງໜຶ່ງ ອັນນີ້ໜ້າຈະແມ່ນເຮືອນລູກເຮືອນຫຼານພີ່ນ້ອງ ຄັນມັນບໍ່ແມ່ນກໍແມ່ນເຮືອນພໍ່ແມ່ເນາະ ທີ່ວ່າອາຍຸແກ່ອາຍຸເຖົ້າແລ້ວ ແລ້ວເພິ່ນມາຢູ່ນີ້ ນີ້ ພາກັນມາຢູ່ນີ້ນະ. ປົກກະຕິທາງໃນເມືອງເຮົານີ້ ເຂົາເຈົ້າຈະ ເວລາເຮັດເຮືອນເຮັດຊານແຫຼະ ເຂົາຈະອັນນັ້ນແມ່ນບໍ່ພີ່ນ້ອງ ເຂົາຈະຂັນຫ້ອງເນາະ ເຮັດຫ້ອງໃຫ້ພໍ່ໃຫ້ແມ່ແມ່ນບໍ່ ແຕ່ວ່າຢູ່ທາງເຂດນີ້ເຮັດເປັນເຮືອນໃຫ້ເລີຍ ກໍຄືເຮືອນຫຼັງແບບຊີ້ເນາະ. ຖ້າວ່າຈະຂັນຫ້ອງກໍຂັນບໍ່ໄດ້ ເພາະວ່າເຮືອນເຂົາກໍຫຼັງນ້ອຍໆ ພີ່ນ້ອງເອີຍ ຊິຂັນແນວໃດເນາະ ກໍເລີຍເຮັດເປັນເຮືອນຫຼັງໃໝ່ໃຫ້. ອັນນີ້ກໍເປັນຂີ້ຕາໄຟນະ ຂີ້ຕາໄຟເອົາໄວ້ດັງໄຟຜິງຍາມເຊົ້າໆ ພີ່ນ້ອງ ແລ້ວກໍເປັນຫວ່າງຕຳເຂົ້າພ້ອມ ຄົກຕຳເຂົ້ານະ ນີ້ຄືຄົກຕຳເຂົ້າເພິ່ນ ຫຼືວ່າເປັນເຄື່ອງສີເຂົ້າບູຮານນັ້ນເອງພີ່ນ້ອງເນາະ ເປັນເຄື່ອງສີເຂົ້າບູຮານເພິ່ນນີ້ແບບຊີ້. ໂຕນີ້ຈະເປັນຄົກຕຳເຂົ້າ ເຄື່ອງສີເຂົ້າບູຮານຂອງຊາວບ້ານເຂົາເຈົ້າ ສ່ວນຫຼາຍທາງເຂດນີ້ເຂົາກໍໃຊ້ໂຕນີ້ແຫຼະພີ່ນ້ອງ. ເຮືອນຊານໃດທີ່ວ່າບໍ່ມີໄຟຟ້ານະ ບໍ່ມີໄຟຟ້າ ບໍ່ໄດ້ເອົາໄຟຟ້າເຂົ້າ ເຂົາກໍໃຊ້ໂຕນີ້ແຫຼະໃນການສີເຂົ້າເຂົາພີ່ນ້ອງເນາະ. ມາ ດຽວຍ່າງເລາະໆເບິ່ງພີ່ນ້ອງເອີຍ. ໂອ້ ທາງຫຼັງກໍເປັນວິວທີ່ວ່າງາມນະ ແຕ່ວ່າເຮືອນເພິ່ນຫຼັງນ້ອຍ ຫຼັງບໍ່ໃຫຍ່ພີ່ນ້ອງເອີຍ. ອັນນີ້ຄືມອງເດ້ ຢູ່ຕາມລຳແມ່ນ້ຳເພິ່ນກໍມີມອງນີ້ແຫຼະເນາະ ເອົາໄວ້ຫາຢູ່ຫາກິນພີ່ນ້ອງເນາະ ໄປໄລ່ມອງຍາມເຊົ້າ ຍາມແລງກໍໄປເບິ່ງປາເນາະ ຫຼືວ່າຍາມແລງໄປໄລ່ ຍາມເຊົ້າກໍໄປເບິ່ງພີ່ນ້ອງເອີຍເນາະ ໄປຍາມມອງ. ອັນນີ້ຄືສະວິງ ເອົາໄວ້ໄປສອນປາຢູ່ລຳນ້ຳນ້ອຍໆເນາະ ທາງນີ້ເຂົາຈະຮ້ອງວ່າອະນວກ ພາສາບຣູ ພາສາຕຣີ ເຂົາຈະຮ້ອງວ່າອະນວກເດີພີ່ນ້ອງເນາະ. ເຮືອນນີ້ບໍ່ມີຄົນຢູ່ແຫຼະ ເຫັນບໍ່ ຄັນໄດນີ້ ເພິ່ນເອົາກາຍໄວ້ແບບຊີ້ ແຕ່ບໍ່ມີຄົນຢູ່ພີ່ນ້ອງເນາະ. ເອົາ ຍ່າງເລາະໆພີ່ນ້ອງເອີຍ ເຖິງວ່າຈະຢູ່ຂ້າງໃນ ແຕ່ວ່າຊາວບ້ານເຂົາເຈົ້າກະຍັງເຮັດກ່ຽວກັບກະສິກຳນະ ລ້ຽງງົວ ລ້ຽງຄວາຍຕ່າງໆ ພີ່ນ້ອງ ແລ້ວກໍລ້ຽງໝູໄປພ້ອມນີ້. ອັນນີ້ຄືສັດລ້ຽງເພິ່ນ ເຮົາຈະເຫັນຫຼາຍຢູ່ໃນເຂດຊົນນະບົດ ປ່ອຍແບບຊີ້ແຫຼະພີ່ນ້ອງເນາະ ປ່ອຍໄປແບບນີ້ເລີຍນະ. ໂຕນີ້ບໍ່ຕ່ຳກວ່າໂຕລະເກືອບ 10 ລ້ານກີບພີ່ນ້ອງ ໝູນີ້ເນາະ ບໍ່ຕ່ຳກວ່າ 10 ລ້ານກີບເດ້. ຮືອນຊານເພິ່ນ ໂອ້ ເປັນເຮືອນແບບຊີ້ເລີຍ. ຊິແຍງແລ້ວ ບັດນີ້ເພິ່ນມັດໄວ້ໄດ໋ນີ້ພີ່ນ້ອງເອີຍ ເອົາເຊືອກມັດໄວ້ເລີຍ. ສຳບາຍດີ ສຳບາຍດີ ສຳບາຍດີ. ຢູ່ກັນສອງຄົນບໍ່? ໂອ້ ພໍ່ແມ່ໄປໃສແລ້ວ? ຜູ້ເຖົ້າເພິ່ນໄປໃສໝົດແລ້ວ? ຕານາງ ເພິ່ນບໍ່ເຂົ້າໃຈນະ. ອັນນີ້ຄືຜັກກາດ ບັດຫຍັງນີ້? ສະປອຍ ບັດສະປອຍ. ບັນຊວນບັກຫຼ້າ ຈ່າແກ້ວມາ ບັກຫຼ້າມາ. ຊື່ຫຍັງລູກເຈົ້າ? ສະໂນ. ຊື່ສະໂນ. ຊື່ບ່າວສະໂນ. ຜົວຂ້ອຍມັນປະແລ້ວ. ໂອ້ ປະຜົວແລ້ວ. ປະຜົວ ຜົວກິນຢາ. ໂອ້ ຜົວກິນຢາມ້າ. ຜົວກິນຢາສານເສບຕິດ. ເອົາໃຫ້ລູກຊາຍເຈົ້າ. ຂອບໃຈເດີ. ເພິ່ນເປັນແມ່ຮ້າງແມ່ໝ້າຍພີ່ນ້ອງເອີຍເນາະ. ມາຢູ່ກັບພໍ່ກັບແມ່ບັດນີ້ ປະແລ້ວກະ. ມີລູກກັນຈັກຄົນ? ຄົນໜຶ່ງ. ເພິ່ນຕານາງ ກໍຄືເພິ່ນບໍ່ເຂົ້າໃຈພາສາລາວ ເຂົ້າໃຈນ້ອຍໆ ພີ່ນ້ອງເອີຍເນາະ. ອັນນີ້ແຫຼະຄືເຮືອນເພິ່ນ. ເຮືອນເຈົ້າຫຼັງໃດ? ເຮືອນເຈົ້າຫຼັງນີ້ບໍ່? ຫຼັງພຸ້ນ. ໂອ້ ຢູ່ກັບລູກຢູ່ພຸ້ນ. ອັນນີ້ບັດຫຍັງກໍ? ສະປອຍ. ບັດສະປອຍ ຜັກກາດນະ ຂໍຈັບເບິ່ງແດ່ເດີ. ອັນນີ້ຄືຜັກກາດເດ້ພີ່ນ້ອງ ນີ້ຄືຜັກກາດ ຢູ່ສວນຢູ່ໄຮ່ເພິ່ນນີ້ແຫຼະ ສວນຢູ່ລຸ່ມນີ້ເນາະ. ສວນຢູ່ບ້ານນາ. ໂອ້ ສວນຢູ່ບ້ານນາພຸ້ນ. ໂອ້ ຍ່າງໄກເຕີບເດ້. ເອື້ອຍຂ້ອຍນີ້. ໂອ້ ສວນຢູ່ເຮືອນເອື້ອຍເຈົ້າ. ພໍ່ແມ່ບໍ່ຢູ່ ເພິ່ນໄປໄຮ່ໄປສວນແລ້ວ ຜູ້ເຖົ້ານະ. ເພິ່ນນີ້ຢູ່ເຮືອນເຝົ້າເຮືອນນະ ເຮືອນເພິ່ນເບິ່ງ ຈົນເອົາເຊືອກມັດໄວ້ແລ້ວພີ່ນ້ອງເອີຍ ມັນແຍງແລ້ວນີ້ນະ. ໄປຢາງບົງບໍ່? ເພິ່ນໄປຂູດຢາງບົງພີ່ນ້ອງ ກໍຄືໄປເຮັດຢາງບົງຫັ້ນແຫຼະ ຢູ່ພູພຸ້ນ. ໂອ້ ໄປສອງເຖົ້າບໍ່? ສອງເຖົ້າເພິ່ນໄປນະ. ອັນນີ້ແຫຼະເຄື່ອງເພິ່ນໄປຫາຢູ່ຫາກິນນີ້. ເຂົາຮ້ອງຫຍັງທາງນີ້ ທາງບ້ານເຈົ້າ? ຊາງ. ຊາງ. ບ້ານເຮົາຮ້ອງກະຕ່າ. ເຈົ້າຖ່າຍຂ້ອຍ ເຈົ້າ ຂ້ອຍເຫັນນະຢູ່ໂທລະສັບ. ເຫັນບໍ່? ເຫັນນະຂ້ອຍເດ້. ອອກໂທລະສັບໄດ້ເຈົ້ານະ. ເອົາລົງເຟສ. ແມ່ນ. ເຫັນເນຍ. ອັນນີ້ກໍໄປຮ່ອນຄຳ. ຈັບແດ່ເດີ. ອ້າວ ພີ່ນ້ອງ ເຫັນບໍ່ ປະເທດລາວເຮົາບໍ່ອຶດໃດ ຄຳມັນຫຼາຍ ຕ່າງແຕ່ວ່າຊິເອົາແນວໃດພີ່ນ້ອງເອີຍເນາະ. ຄຳຕາມລຳແມ່ນ້ຳເຊບັ້ງຫຽງນີ້ກໍມີຫຼາຍ. ອັນນີ້ຄືອຸປະກອນຮ່ອນຄຳ ທຳມາຈາກອາລູມີນຽມ ຫຼືວ່າຊາກເຄື່ອງບິນ ຊາກສົງຄາມເນາະ. ເຮັດເອງບໍ່ນີ້ກະ? ໄດ້ຢູ່ບໍ່ຄຳຮ່ອນນີ້? ມີບໍ່ຫຼາຍ ນິດໜ້ອຍ ດົນໆຈຶ່ງໄດ້ເທື່ອໜຶ່ງ ໄດ້ກັນສ່ຳນີ້ເນາະ ນິດດຽວ. ນ້ອຍໆ ພີ່ນ້ອງເອີຍ ເນາະ ບັກຫຼ້າເນາະ. ໄດ້ສ່ຳນີ້. ຄັນແມ່ນຖ້າວ່າເພິ່ນໄດ້ຫຼາຍກໍເຮືອນຊານມັນຄືຊິເຮັດໃໝ່ໝົດແຫຼະພີ່ນ້ອງ. ເພິ່ນກະຫາຢູ່ຫາກິນຄືແບບຊີ້ເນາະ. ເບິ່ງເຮືອນເພິ່ນ ເຮືອນທຸກຍາກພີ່ນ້ອງເນາະ. ອັນນີ້ຈະເປັນເຮືອນຄົວນະ ອັນນີ້ຈະເປັນເຮືອນນອນ. ອັນນີ້ບໍ່ມີຄົນນອນເລີຍບໍ່? ໂອ້ ບໍ່ມີຄົນນອນເລີຍ. ອ້າວ ໂອ້ຍ ແມ່ ເອີຍ ອີ່ແມ່ມາແລ້ວ. ໂອ້ ໄປຂູດຢາງບົງ ໄປສອງຄົນບໍ່? ໄປຄົນດຽວ? ໄປຄົນດຽວ ພໍ່ເຮົາເອົາຢາງບົງນີ້ຢູ່ພູນີ້. ໂອ້ ອີ່ແມ່ເພິ່ນຂູດຢາງບົງພີ່ນ້ອງ ໄປຂູດຢາງບົງຢູ່ພູ ບໍ່ມີເງິນບໍ່ມີຄຳນະ. ໂສຊິຫາເງິນໄດ້ 10 ພັນ 20 ພັນກໍບໍ່ງ່າຍພີ່ນ້ອງ. ຄືເຫັນນີ້ແຫຼະ ຕາກແດດ 3-4 ມື້ຈຶ່ງໄດ້ຂາຍຢາງບົງນີ້ກະ. ໂລເທົ່າໃດແລ້ວດຽວນີ້ແມ່? ຮະ? ຢາງບົງໂລເທົ່າໃດ? ເທົ່າໃດເງິນແລ້ວ? ຍາວດັງໄດ້ເງິນ ດັງໄດ້ໂຈໂອ້ຍ ກ່ອນໂອ້ຍ 4000 5000 ບໍ່? รอไว้ก่อนเอ้ย ลูกเอ้ย. ໃຫ້ແມ່ເພິ່ນ ເອົາ ແມ່ ເອົາ 30 ພັນ. ໂອ້ ເອົາໄວ້ຊື້ບັກເຜັດແປ້ງນົວເດີ. ເອົາ ຈັບເອົາ ບໍ່ຫຼາຍດອກພີ່ນ້ອງ. ມາໂນດກໍບໍ່ມີຄືກັນ ມີກໍມີບໍ່ຫຼາຍ ໃຊ້ການເດີນທາງ ງົບການເດີນທາງຫຼາຍ. ແຕ່ວ່າ ເອົ້າ ເຫັນເພິ່ນກໍຊ່ອຍເພິ່ນໜ້ອຍໜຶ່ງ ພໍເພິ່ນຊື້ ໝາກເຜັດແປ້ງນົວເນາະ ຊື້ເກືອ ຊື້ເກືອ ນີ້ແຫຼະ ເຜັດ ຜົງນົວ. ຜູ້ເຖົ້າຢູ່ໃນເຂດຊົນນະບົດ ກ່ອນຊິໄດ້ເງິນນີ້ ໄປຄົນດຽວບໍ່ ເຈົ້າໄປຂຸດຢາງບົງນະ? ໄປຄົນດຽວ. ໂອ້ ເມື່ອຍ ແນ່ຢາງບົງນີ້. ໂອ້ ໂອ້ ພໍ່ເຖົ້າໄປໃສແຫຼະ? ເຖົ້າ ໂອ້ຍ ຢູ່ພູ. ໂອ້ ໄປເອົາອັນນ່າ ເຖົ້າ ໄປເອົາອັນນັ້ນຢູ່ພູພຸ້ນ. ເອີ ຢູ່ພູພຸ້ນ. ໂອ້ ແມ່ເຖົ້ານີ້ໄປຂຸດຢາງບົງ ພໍ່ເຖົ້ານີ້ໄປອີກຫົວພູໜຶ່ງ. ເອີ ຫາເງິນຫາຄຳ. ຕາກໄວ້ເນາະ. ເຂີ່ຍໆອອກນະ ພີ່ນ້ອງເອີຍ. ນີ້ໄດ໋ ຕາກໄວ້ແລ້ວກໍເຂີ່ຍຈັ່ງຊີ້ນະ. ຕາກຈັກມື້ອີ່ແມ່? ຮະ? ຕາກຈັກມື້ນີ້? ຕາກແຫຼະ. ເອີ ເອີ ໃນ ສາມມື້ສີ່ມື້ບໍ່? ເອີ ສີ່ມື້ສາມມື້ແຫຼະ. ໂອ້ ຕາກນີ້ສາມມື້ຫາສີ່ມື້ ພີ່ນ້ອງເອີຍ ກ່ອນຈະໄດ້ນະ. ເອີ ເອົາ ມາເອົາຕະບັດດຸ ຂູດເອງເຮັດເອງ. ໄປຂູດຢູ່ພູນີ້ ໃກ້ໆນີ້. ພູນີ້. ນີ້ເດ້ ຕົ້ນຢາງບົງເຕັມຢູ່ນີ້. ເອີ ແມ່ນລະນີ້ ເຕັມອະ ຈົງແມ່ເຖົ້າປູກ. ໂອ້ ຂອງແມ່ເຖົ້າເນາະ. ເອີ ແມ່ເຖົ້າປູກ. ເສຍດາຍບໍ່ມີລູກຊາຍເນາະ. ພໍ່ເຖົ້າໝູປູກ. ເສຍດາຍມີລູກຊາຍແລ້ວມາຊ່ອຍເນາະ. ເອີ ບໍ່ ມີແຕ່ລູກສາວ. ລູກສາວ ເອີ ຊ່ອຍ. ລູກສາວກໍຄາເອົາລູກ ນີ້ແຕ່ຫຼານຊາຍເນາະ. ຍັງບໍ່ມີ ເພິ່ນບໍ່ມີລູກຊາຍພີ່ນ້ອງ ເພິ່ນມີແຕ່ລູກສາວເນາະ. ລູກຊາຍແມ່ກໍມີບໍ່? ມີ ໂອ້ຍ ຢູ່ພຸ້ນນະ. ໂອ້ ເອົາເມຍຢູ່ພຸ້ນ. ອັນນະ ຈົງເອົາເມຍຢູ່ພຸ້ນນະ ມາ ບໍ່ໄດ້ມາ ຕອນດະໝູຊະອຳ. ດົນໆມາເທື່ອໜຶ່ງ. ໂອ້ຍ ເຈົ້າໝູຊະອຳ ຈົນນັ້ນດະ ນັງເຈົ້າມາດະຊະອຳ ໝູຊະອຳ ໝູທຽມ. ໝູສາມ ໝູທຽມ. ເອີ ອັນໝູທຽມ ຊະອຳ ໝູຊະອຳ ຢູ່ໝູ່ສາມ. ເອີ ບໍ່ດົນແລ້ວບໍ່ເຂົ້າໃຈພີ່ນ້ອງເອີຍ. ແມ່ເຖົ້າບໍ່ມີເລີຍ. ໂອ້ ເພິ່ນບໍ່ມາຫາ ເລີຍ ແມ່ເຖົ້າ ເພິ່ນບໍ່ມາຫາແມ່ເພິ່ນເລີຍ. ເອີ ຈົງພໍ່ເຖົ້າລະປະ ແມ່ເຖົ້າລະປະ ມີແຕ່ລູກແນ່ເລີຍ. ໂອ້ ຜູ້ລູກຊາຍກໍບໍ່ມາເລີຍ. ບໍ່ມາເລີຍ. ເອົາເມຍໃໝ່. ເອົາເມຍໃໝ່. ແລ້ວກໍບໍ່ມາຫາແມ່ເລີຍ. ເອີ ເອົາ ຢູ່ກັນສາມພໍ່ສາມສີ່ແມ່ລູກ ກຳເວນກ່ອນເດີ. ເອົາ ສູ້ໆເດີແມ່ເດີ. ເຮົາກໍບໍ່ມີຫຍັງທີ່ຈະຊ່ອຍເພິ່ນຫຼາຍພີ່ນ້ອງ ກໍຄືເຫັນນີ້ແຫຼະ ບ່າວໂນດມາກໍເນາະ ຄ່າໃຊ້ຈ່າຍສູງ. ເອົາໄວ້ໂອກາດໜ້າ ຖ້າວ່າເຮົາເຂົ້າມາອີກ ພໍມີເຄື່ອງມີຫຍັງກະຊິຖືມາໃຫ້ເພິ່ນພີ່ນ້ອງເອີຍ. ສຸດໜ້າກ່ອນ ອາກາດຢູ່ນີ້ກໍໜາວໄດ໋ ອາກາດສະແງດໄດ໋ທາງນີ້ໄດ໋. ເອົາ ເປັນເຮືອນຫຼັງນ້ອຍໆນະ ຫຼັງນີ້ກໍຢູ່ກັນສອງເຖົ້າ ຫຼັງນີ້ກໍເປັນເຮືອນອັນນັ້ນ ເຮືອນລູກສາວຢູ່ກັບລູກເນາະ. ແຕ່ກ່ອນກໍມີເຮືອນແຫຼະ ກໍຢູ່ນຳກັນກັບຜົວ ແຕ່ວ່າຜົວເພິ່ນຖິ້ມ ກໍເປັນແມ່ຮ້າງແມ່ໝ້າຍນະ ເປັນແມ່ຮ້າງແມ່ໝ້າຍແລ້ວ ຢູ່ກັບລູກສອງຄົນບັດນີ້. ເອົາ ເຮືອນກໍຄ້ຳໄວ້ແບບຊີ້ເລີຍເດ້ ຄ້ຳໄວ້ແບບນີ້ແຫຼະພີ່ນ້ອງເອີຍເນາະ ເຮືອນຊານນີ້. ເອົາໄມ້ໄຜ່ຄ້ຳໄວ້ເລີຍນະ. ເພິ່ນກໍໂຮມເງິນໂຮມຄຳແຫຼະພີ່ນ້ອງ ຄ່ອຍເຮັດໄປເທື່ອລະໜ້ອຍ. ຖ້າວ່າມີເງິນຫຼາຍແລ້ວກໍເຮັດຫຼັງໃໝ່ຂຶ້ນມາເນາະ. ຄືໂຕນີ້ເປັນໄມ້ນີ້ເນາະ ເພິ່ນກຽມໄວ້ເຮັດເຮືອນເພິ່ນນີ້ແຫຼະເນາະ. ຕໍ່ໜ້າໄປອີກບໍ່ຮອດ 10 ປີຊ້ຳນະພີ່ນ້ອງ 5-6 ປີຂ້າງໜ້າໄປນີ້ ເຮືອນເພິ່ນອາດຈະຊົນ ອາດຈະລົ້ມເນາະ. ໂຕນີ້ຈະເປັນຄອກໄກ່ ຄອກໄກ່ ຄອກແບ້ ຄອກໝູ ປະໄວ້ນີ້ແຫຼະພີ່ນ້ອງ. ເວລາຝົນຕົກ ຫຍັງໝູ ໄກ່ ແບ້ກໍຂຶ້ນໄປຊົນຢູ່ນີ້. ອັນນີ້ຄືໃບຕອງຄໍນະ ອັນນີ້ຈະເປັນໃບຕອງຄໍທີ່ວ່າຊາວບ້ານເຂົາເຈົ້າເອົາມາໃສ່. ເຂົາເຈົ້າບໍ່ໄດ້ຊື້ສັງກະສີຄືເຮົານະ ບໍ່ໄດ້ເສຍເງິນຊື້ສັງກະສີ ບໍ່ໄດ້ເສຍເງິນຊື້ເຫຼັກຕະປອກ ເຫຼັກຕະປູ ພີ່ນ້ອງເອີຍເນາະ. ຄືເຫັນເອົາຫວາຍ ເອົາໄມ້ໄຜ່ ໄມ້ພາງນະ ມັດເອົາເນາະ ມັດເອົາ. ແລ້ວກໍອັນນີ້ກໍຄືເປັນໃບຕອງຄໍ ໃບປໍ ເອົາມາມຸງກັນຝົນໄດ້ດີພີ່ນ້ອງເນາະ. ເມື່ອກ່ອນກໍຢູ່ເຂດນີ້ ເຂົາກໍເຮືອນຊານເຂົາກໍເປັນແບບຊີ້ໝົດແຫຼະເນາະ ເຮືອນຊານເຂົາກໍເປັນແບບນີ້ໝົດເລີຍນະ. ເອົາ ຄືເຫັນພີ່ນ້ອງເນາະ ກ່ອນຈະໄດ້ເຮືອນຫຼັງໜຶ່ງກໍບໍ່ງ່າຍຢູ່ໃນເຂດຊົນນະບົດເນາະ. ກ່ອນຈະມາເປັນເຮືອນແບບຊີ້ກໍບໍ່ງ່າຍເນາະ. ຜູ້ເປັນພໍ່ໄດ້ເຮັດໄວ້ ຜູ້ເປັນລູກເປັນລູກສາວແຕ່ງງານໄປ ໄປຢູ່ນຳຜົວ ຜົວຖິ້ມແລ້ວກໍກັບມາຢູ່ເຮືອນຢູ່ຊານນຳພໍ່ນຳແມ່ເນາະ. ຊິມີແຮງມາເຮັດກໍເຮັດບໍ່ໄດ້ພີ່ນ້ອງ. ຜູ້ຍິງເຂົາບໍ່ເຄີຍເຮັດເຮືອນເຮັດຊານຈັ່ງຊີ້ເນາະ ເຂົາເຮັດແຕ່ວຽກເຮືອນວຽກຊານເທົ່ານັ້ນ. ໂອ້ ຂໍຂຶ້ນໄປແດ່ເດີ. ຂໍຂຶ້ນໄປແດ່. ໂອ້ ຂ້ອຍຄິດວ່າຜົວເຈົ້າຢູ່ນຳ ບໍ່ໄດ້ຢູ່ແລ້ວຜົວນະ. ອັນນີ້ເພິ່ນຢູ່ກັບລູກເພິ່ນສອງຄົນເດ້ ເຮືອນເພິ່ນຂ້າງໃນພີ່ນ້ອງ ຄືຈັ່ງຊີ້ແຫຼະ ເຮືອນຊານຂ້າງໃນກະບໍ່ໄດ້ມີຫຍັງໃດເນາະ. ຢູ່ທາງໃນນີ້ກໍມີເຕົາໄຟພ້ອມ ອັນນີ້ໄວ້ແຕ່ງຢູ່ຄົວກິນ ແຕ່ງກິນພ້ອມນະ ແລ້ວກໍມີຫິ້ງ ອາດືທາງເທິງ ອາດືກະຕ່າ. ເອົາ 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 ດຽວມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ກໍຄືເຫັນພີ່ນ້ອງເອີຍ ໃນເຂດຊົນນະບົດເຮົາກະ ໝູ່ບ້ານເພິ່ນກໍຊິເປັນແບບນີ້ແຫຼະ ເຮືອນຊານເພິ່ນເນາະ. ອັນນີ້ກໍເປັນຄອບຄົວໜຶ່ງທີ່ວ່າທຸກຍາກນະ. ພີ່ນ້ອງເດີນທາງໄປ ໂດຍ ເດີນທາງຕໍ່ພີ່ນ້ອງເອີຍເນາະ ໝູ່ບ້ານສົບຣູນະ ທີ່ບ່າວໂນດພາພໍ່ແມ່ພີ່ນ້ອງມານີ້ກໍຄືໝູ່ບ້ານສົບຣູ. ຢູ່ທາງເຂດນີ້ສ່ວນຫຼາຍເຂົາກໍຈະຢູ່ໄຮ່ຢູ່ສວນເຂົາເຈົ້າພີ່ນ້ອງເນາະ ບາງຄົນກໍຢູ່ຕາມລຳແມ່ນ້ຳເຊບັ້ງຫຽງແບບຊີ້ແຫຼະພີ່ນ້ອງເນາະ. ເຮືອນຊານເຂົາເຈົ້າສ້າງຂຶ້ນມາເນາະ ເຂົາຢູ່ແບບຊີ້ກັນ. ອັນນີ້ຄືເປັນຕູບ ຕູບນອນເຢັນ ເອົາໃບຕອງຄໍ້ນະມຸງເລີຍພີ່ນ້ອງເອີຍ ເອົາໃບຕອງຄໍ້ມຸງ.